ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ກໍຮອດເຊໂປນແລ້ວເດີພີ່ນ້ອງ ຮອດເມືອງເຊໂປນເປັນທີ່ຮຽບຮ້ອຍເນາະ. ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າພີ່ນ້ອງເອີຍເນາະ. ມື້ນີ້ເຮົາກໍມາພົບມາພໍ້ກັນຢູ່ຫ້ອງພີ່ນ້ອງເອີຍ ຢູ່ຫ້ອງຢູ່ຫໍນີ້ແຫຼະ ຄືຊິຮ້ອນໆ ຈັ່ງວ່າລືມເປີດແອເນາະບາດນີ້. ໃສ ສຽງແອ ໂອ້ ດັງຫຶມໆ ພີ່ນ້ອງເອີຍ. ກະສົມນ້ຳສົມເນື້ອເນາະ ນີ້ແຫຼະ ເຮົາເຊົ່າຫ້ອງ ມາຮອດເຊໂປນແລ້ວພີ່ນ້ອງເອີຍ ຫ້ອງກະຊິຮົກໆ ຍັງທັນໄດ້ມ້ຽນນີ້ແຫຼະ ຫ້ອງບ່າວຕຽງນອນເນາະ ກະຫ້ອງທຳມະດາເດ້ ແຕ່ມີແອຢູ່ ລາວກະ ພີ່ນ້ອງເອີຍ ພຸ້ນແອກະເນາະ ກະສຽງດັງຫຶມໆ ໃນຈັ່ງນັ້ນ ແຕ່ບໍ່ບອກເດີວ່າຢູ່ໂຮງແຮມໃດ ດຽວເພິ່ນຊິວ່າດຣາມາ ເພິ່ນດຽວຊິເວົ້າວ່າຫຍັງ ບູລີ ບູລີແອລາວ ແອມັນກະເກົ່າຈັກໜ້ອຍໜຶ່ງ ກະສົມຄວນກັບລາຄາ ພໍ່ແມ່ພີ່ນ້ອງເອີຍເນາະ ວ່າລາຄາກະມັນ 170,000 ນະ ປະມານ 200 ກວ່າບາດເນາະ ຍັງບໍ່ຮອດ 300 ຊ່ຳໃດ 200 ກວ່າບາດ ພີ່ນ້ອງເອີຍ ກະໂອເຄລະເນາະ 200 ກວ່າບາດມີແອ ເອົາຫຍັງມາກມາຍ ບໍ່ທຳມະດາ ພີ່ນ້ອງເອີຍເນາະ ຊຶ່ງບ່າວຕຽງຖືວ່າໂອເຄນະ ພີ່ນ້ອງເອີຍເນາະ. ດຽວຊິໃຫ້ເບິ່ງຫ້ອງນ້ຳກ່ອນ ນີ້ ຫ້ອງນ້ຳກໍມີສອງລັອກ ບໍ່ໄດ້ເຄີຍຣີວິວຖ່າຍໝ່ອງນອນ ໝ່ອງຫ້ອງເຊົ່າຈັກເທື່ອ ແຕ່ວ່າມາເຊົ່າປະຈຳຫ້ອງນີ້ນະ ອັນໂຮງແຮມນີ້ນະພີ່ນ້ອງ ມີນ້ຳອົກນ້ຳອຸ່ນເລັກນ້ອຍເດີ ຮຽບຮ້ອຍ. ດຽວກັບກ້ອງກ່ອນ ນີ້ ມີນ້ຳອຸ່ນຮຽບຮ້ອຍ ພີ່ນ້ອງເອີຍເນາະ. ນີ້ຫ້ອງລະ 200 ກວ່າບາດ. ອັນນີ້ອ່າງລ້າງມືເນາະ ອັນນີ້ກະມັນຊິເປັນປະມານນີ້ນະ ພີ່ນ້ອງເນາະ ກະສຳລັບບ່າວຕຽງວ່າໂອເຄ. ນີ້ກະກະເປົາບ່າວຕຽງທັນໄດ້ແກະ ຫາກະມາຮອດໝ່ອງນັ່ງຫຼິ້ນ ພີ່ນ້ອງນີ້ເນາະ ໝ່ອງນັ່ງຫຼິ້ນ ແລ້ວກະມີພັດລົມ ແລ້ວກະມີແອ ພີ່ນ້ອງນີ້ເນາະ ຖືວ່າໂອເຄນະ. ມີໂທລະທັດອີກ ໂທລະທັດກະລຸ້ນໄປ ຍ້ອນໄປຍຸກ 90 ພີ່ນ້ອງ ກະໂອເຄນະ ກະຍັງໂອເຄ ມັນກະເບິ່ງໄດ້ອະ ພີ່ນ້ອງນີ້ເນາະ. ອັນນີ້ກະກ່ອງ ອັນນີ້ກະມີຕູ້ເຢັນອີກໃດ໋ ພີ່ນ້ອງເອີຍ ພຸ້ນ ພຸ້ນ ບໍ່ໄດ້ທຳມະດາເດີ ຫ້ອງ 200 ກວ່າບາດນີ້ ມີຕູ້ເຢັນນະ ມີໂຕະນັ່ງກິນເຂົ້າອີກນີ້ ມີບ່າວຕຽງນັ່ງອັດຄລິບ ໂອເຄນະ ພີ່ນ້ອງເອີຍ ສຳລັບບ່າວຕຽງນະ. ຊິຕຽງນອນນີ້ກະບໍ່ແມ່ນໂຕໃຫຍ່ນະ ກະໂຕ 5 ຟຸດເນາະ 5 ຟຸດກະໂອເຄລະ ນອນຜູ້ດຽວ ພີ່ນ້ອງ ບໍ່ແມ່ນ 6 ຟຸດນະ ຕຽງນອນໂຕນ້ອຍເນາະ ກະໂອເຄຢູ່. ມາ ດຽວມາຄຸຍກັນຕໍ່ ພີ່ນ້ອງເອີຍ ເອົາຫຍັງມາກມາຍ ນອນແລ້ວກະໄປເນາະ ຕື່ນມາເຊົ້າມາກະໄປ. ຄັ້ງແລກບ່າວຕຽງວ່າຊິລົງລາວໃຕ້ກ່ອນ ແຕ່ວ່າມາຄິດໄປຄິດມາແລ້ວມັນ ຢູ່ພີ້ເຮົາກະມີງານເກັບຢູ່ເນາະ ກະຊິມາຢ້ຽມມາຢາມທາງເຊໂປນເລີຍ ເພາະວ່າຊິລົງລາວໃຕ້ເລີຍກະ ເຮົາມີຖົງຍັງຊີບ ຖົງຍັງຊີບນີ້ກະ ຖ້າເຮົາໄປລາວໃຕ້ນີ້ ເຮົາກະຕ້ອງອອກໄປນອກແຮງ ຊຶ່ງເຮົາກະຍັງທັນໄດ້ຖາມທີມງານລາວໃຕ້ ບໍ່ຮູ້ວ່າເພິ່ນຊິສະດວກຫຼືບໍ່ ຫຼືວ່າຈັ່ງໃດ ເພາະວ່າຊ່ວງນີ້ກະເຫັນເຮັດເພງເຮັດລຳກັນຢູ່. ບ່າວຕຽງກະເລີຍຊິແບ່ງທາງນີ້ແຈກໄປ ແລ້ວກະເລາະລົງເລີຍ ພໍ່ແມ່ພີ່ນ້ອງເອີຍ ລົງໄປລາວໃຕ້ເລີຍເນາະ ກະພຸ້ນແຫຼະ ເພື່ອຮອດກະຊິປະມານ ມື້ນີ້ວັນທີ 17 18 19 ທີ 10 ພຸ້ນຈະ ໜ້າຈະໄດ້ລົງ ເພາະວ່າບ່າວຕຽງຊິລົງໄປຈັກ 4-5 ມື້ກໍມາແຫຼະ ບາງເທື່ອ ບາງທີອາດຈະໄດ້ກັບກ່ອນ ເພາະວ່າເຮົາກໍຍາດແບ່ງເວລາໄປ ພໍ່ແມ່ພີ່ນ້ອງເອີຍເນາະ. ແບ່ງເວລາໄປກໍຄືບ່າວຕຽງກໍເບິ່ງແມ່ແດ່ພີ່ນ້ອງ ແລ້ວກໍໄປແຈກເຄື່ອງແຈກຂອງແດ່ ເພາະວ່າທາງພໍ່ແມ່ພີ່ນ້ອງເພິ່ນກໍລໍເບິ່ງຢູ່ເນາະ ຫຼືວ່າຜູ້ໃຫຍ່ໃຈບຸນຜູ້ທີ່ເອົາຖົງຍັງຊີບໃຫ້ມາແຈກ ເຮົາກໍຊິເອົາໄປແຈກໃຫ້ເພິ່ນມື້ນີ້ພີ່ນ້ອງເອີຍເນາະ. ເພິ່ນເອົາໃຫ້ມາເປັນເດືອນແລ້ວແຫຼະ ເກືອບເດືອນນະພີ່ນ້ອງເອີຍ ທັງແມ່ຕູ້ໄຮກັບແມ່ຕູ້ເຕ້ຍ. ກໍຢ້ານເພິ່ນຄອງເບິ່ງຄລິບວ່າ ໂອ້ຍ ເອົາຂອງໄປແລ້ວ ເອົາໄປແຈກໃຫ້ຢູ່ບໍ່ ຫຼືວ່າໄປກິນເບິດ ເຮົາກໍຢ້ານນະພີ່ນ້ອງເອີຍເນາະ. ນີ້ເພິ່ນບໍ່ໄດ້ວ່າດອກ ບ່າວຕຽງເວົ້າເອງຊື່ພີ່ນ້ອງເອີຍເນາະ. ກໍເລີຍຊິເອົາໄປແບ່ງປັນເນາະ ເພາະວ່າເພິ່ນເອົາເຄື່ອງມອບໃຫ້ເຮົາ ກໍແນ່ນອນແຫຼະ ເພິ່ນຢາກໄດ້ບຸນພີ່ນ້ອງ. ເພາະວ່ານັ້ນເຮົາກໍຊິເປັນສະພານບຸນໃຫ້ເພິ່ນ ຕາມຈຸດປະສົງ ຕາມເຈດຈຳນົງທີ່ເຮົາລິເລີ່ມພາກັນເຮັດມານີ້ ພໍ່ແມ່ພີ່ນ້ອງເນາະ ກະຊິພາກັນເຮັດເປັນສະພານບຸນແບບນີ້ຕະຫຼອດໄປ ຈົນກວ່າຊິເບິດແຮງເນາະ. ບໍ່ຮູ້ວ່າມື້ໃດຊິເບິດແຮງໄປຕໍ່ ເຮົາກະຢຸດ ຕາບໃດທີ່ຍັງມີແຮງເຮົາກະໄປຕໍ່ ພີ່ນ້ອງເອີຍ. ເຮັດແນວໃດ ເພາະວ່າເຮົາເລືອກທາງເສັ້ນນີ້ແລ້ວເນາະ ເພາະວ່າເຮົາກະຕັດທຸກສິ່ງທຸກຢ່າງເລີຍໄດ໋. ບ່າວຕຽງບໍ່ເອົາຫຍັງເລີຍ ບໍ່ເຮັດຫຍັງເລີຍ ບໍ່ເອົາຫຍັງຈັກຢ່າງນີ້ນະ ຕອນນີ້ນະ ມີແຕ່ຮ້ານຄ້າເລັກໆນ້ອຍໆ ແລ້ວກະເນາະ ສະບາຍເຟີນຂາຍຄຣີມຂາຍຫຍັງຫັ້ນ ແລ້ວກະລາຍໄດ້ຫຼັກຂອງເຮົາກະມາຈາກຢູທູບ ແລ້ວກະເພຈເລັກໆນ້ອຍໆ ພໍ່ແມ່ພີ່ນ້ອງເອີຍ ເງິນຈາກໂຄສະນາ ພໍ່ແມ່ພີ່ນ້ອງເບິ່ງ FC ພໍ່ແມ່ພີ່ນ້ອງ ແລ້ວກະ FC ເບິ່ງໃຫ້ນີ້ແຫຼະເນາະ. ຖ້າພໍ່ແມ່ພີ່ນ້ອງ ຫຼືວ່າ FC ບໍ່ເບິ່ງໂຄສະນາໃຫ້ ກະຕາຍນະ ຈົບ ເວົ້າງ່າຍໆ ພີ່ນ້ອງ ບໍ່ມີເງິນເຕີມນ້ຳເມືອກນ້ຳມັນເນາະ ເພາະເງິນເຮົາຊິໃຊ້ຈ່າຍເຊົ່າຫ້ອງນີ້ກະມາຈາກຫັ້ນ ມາຈາກເງິນໂຄສະນານີ້ ຄ່າລົດ ຄ່ານ້ຳມັນ ຄ່າກິນ ຄ່າຢູ່ ທຸກຢ່າງ ພີ່ນ້ອງເອີຍ. ຍົກຕົວຢ່າງຄືແມ່ເພິ່ນເອົາເຄື່ອງເອົາຂອງໃຫ້ເຮົາຈັ່ງຊີ້ ກະເພິ່ນບໍ່ໄດ້ຊ່ອຍຄ່ານ້ຳມັນ ແຕ່ເຮົາກໍບໍ່ໄດ້ວ່າດອກ ຂໍແຕ່ວ່າເພິ່ນຊ່ອຍເຄື່ອງຂອງມາໃຫ້ພໍ່ແມ່ພີ່ນ້ອງຜູ້ທຸກຜູ້ຍາກນີ້ ເຮົາກໍສາທຸຍໍມືແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ເພິ່ນໃຫ້ບໍ່ໃຫ້ ເຮົາກໍບໍ່ໄດ້ເປັນຫຍັງ ບໍ່ໄດ້ວ່ານະ ແຕ່ວ່າເວົ້າພື້ນວ່າຢາກເລົ່າໃຫ້ຟັງ ວ່າເງິນຄຳທີ່ໃຊ້ຈ່າຍມາ ຄ່າລົດຄ່າເຮືອມານີ້ແມ່ນເງິນຈາກໂຄສະນາເຮົາເອງ ເງິນຈາກໂຄສະນາຈາກຢູທູບນີ້ແຫຼະ ພີ່ນ້ອງເນາະ. ເພາະວ່າໃຈເຮົາຢາກມາ ບໍ່ມີໃຜບັງຄັບໃຈ. ຄຳວ່າຈິດອາສາຄືອາສາແບບອາສາ ຂ້ອຍຊິອາສາໄປ ບໍ່ໄດ້ມີໃຜບັງຄັບເນາະ. ບາດນີ້ຄືຜູ້ໃຫຍ່ເພິ່ນເອົາເຄື່ອງເອົາຂອງໃຫ້ໄປແຈກໃຫ້ ບາງທ່ານເພິ່ນກໍໃຫ້ ບາງທ່ານເພິ່ນກໍບໍ່ໃຫ້ເຕີມນ້ຳເມືອກນ້ຳມັນນີ້ ແຕ່ເຮົາກໍບໍ່ໄດ້ວ່າເນາະ ບໍ່ເຄີຍວ່າ ເອີ ຜູ້ນີ້ໃຫ້ ຜູ້ນີ້ບໍ່ໃຫ້ ເຮົາຊິຕິຫຍັງເພິ່ນ ບໍ່. ຄືໃຈເຮົາເລືອກມາທາງເສັ້ນນີ້ແລ້ວ ບໍ່ເວົ້າ ບໍ່ຈົ່ມ ບໍ່ຂໍອີກ. ບ່າວຕຽງບໍ່ເຄີຍຂໍເງິນເຕີມນ້ຳມັນຈາກໃຜທັງນັ້ນ. ບໍ່ເຊື່ອໄປຖາມເບິ່ງໂລດເນາະ ຜູ້ໃດທີ່ເຄີຍໃຫ້ບ່າວຕຽງເປັນສະພານບຸນໃຫ້ ບໍ່ມີ. ແລ້ວກໍທີມງານນີ້ກໍບ່າວຕຽງບອກມາຕະຫຼອດວ່າບໍ່ມີ ຊິໄປຂໍເງິນຜູ້ນັ້ນ ໄປຂໍເງິນຜູ້ນີ້ ມັນບໍ່ແມ່ນແນວເນາະ. ຖ້າເພິ່ນເອົາໃຫ້ຈັ່ງເອົາ ເພິ່ນບໍ່ໃຫ້ບໍ່ເອົາ ພີ່ນ້ອງເອີຍ. ຖ້າຂະໜາດເພິ່ນບອກວ່າເອົາໄປບິໄປແບ່ງເອົາເດີ ເພິ່ນເອົາໄປຊ່ອຍຜູ້ນັ້ນຜູ້ນີ້ ເຮົາກໍຍັງບໍ່ໄດ້ເອົາ ບໍ່ຈັກຄວາມບິຄວາມແບ່ງດອກ ພີ່ນ້ອງເອີຍເນາະ. ເພາະວ່າເຮົາກໍພໍໄດ້ຢູ່ ເງິນຈາກໂຄສະນາ ພໍ່ແມ່ພີ່ນ້ອງເບິ່ງໃຫ້ກໍບໍ່ໄດ້ປະໝາດ ໄດ້ຢູ່ພີ່ນ້ອງເອີຍ ແຕ່ໄດ້ ຊິໄດ້ຫຼາຍໄດ້ໜ້ອຍກໍ ແລ້ວແຕ່ວິວເຮົາ ແລ້ວແຕ່ພໍ່ແມ່ພີ່ນ້ອງເບິ່ງຄລິບໃຫ້ ປະມານນັ້ນພີ່ນ້ອງ. ກະບໍ່ໄດ້ວ່າບໍ່ໄດ້ຕິຫຍັງດອກ ໄດ້ບໍ່ໄດ້ກະໃຈເຮົາຢາກເຮັດ ເຮົາກະຕ້ອງລຸຍໄປຕໍ່ ຕາບໃດທີ່ມີແຮງໄປເຮົາກະໄປເນາະ ບໍ່ມີເງິນເຕີມນ້ຳມັນເຮົາກະໄປ ພໍ່ແມ່ພີ່ນ້ອງເອີຍ ກະສ່ຳນັ້ນແຫຼະ. ຖ້າວ່າເຈັບປ່ວຍໄປບໍ່ໄດ້ ຈຳເປັນຕ້ອງໄດ້ຢຸດຕົວນີ້. ອັນນີ້ກະບ່າວຕຽງຊິມາບອກໄທມລາຍພໍ່ແມ່ພີ່ນ້ອງວ່າ ເຮົາຈະຢູ່ເຊໂປນນີ້ຈັກສອງມື້ຊະ ແລ້ວກະຊິລົງລາວໃຕ້ເນາະ ພຸ້ນແຫຼະ ໄປພົບປະກັບທີມງານຄືເກົ່າ ທີມງານລາວໃຕ້ ພໍ່ແມ່ພີ່ນ້ອງເອີຍເນາະ. ກະເດືອນກວ່າລະມັ້ງ ບໍ່ໄດ້ລົງໄປນີ້ ເກືອບ 2 ເດືອນແລ້ວແຫຼະ ກະຊິລົງໄປຢ້ຽມຢາມຖາມຂ່າວທາງທີມງານກ່ອນ ລາວໃຕ້ເປັນແນວໃດກັນແດ່ ພໍ່ແມ່ພີ່ນ້ອງເອີຍ ຢູ່ດີມີແຮງຢູ່ບໍ່ ຫຼືວ່າຈັ່ງໃດເນາະ. ຊ່ວງນີ້ກະຝົນຟ້າອາກາດປ່ຽນ ພີ່ນ້ອງເອີຍເນາະ ບ້ານເຮົານີ້ກະຖືວ່າຮ້ອນແລ້ວເດ້ ສະຫວັນນະເຂດ ຮ້ອນແລ້ວເດີພີ່ນ້ອງເອີຍ. ແຕ່ວ່າຢູ່ພາກອື່ນນີ້ບໍ່ຮູ້ ຢູ່ສະຫວັນນະເຂດນີ້ຮ້ອນແລ້ວຈ້າ ຮ້ອນເປັນທີ່ຮຽບຮ້ອຍຈ້າ ພີ່ນ້ອງເອີຍເນາະ. ອຸນຫະພູມກະ 35 36 37 ແລ້ວແຕ່ບາງມື້ ແຕ່ວ່າຕອນກາງຄືນກະເຢັນໆຢູ່ ຕາເວັນຕົກແລ້ວກະເຢັນ ພໍຕອນແລງໆແລ້ວກະເລີ່ມເຢັນໆມາ ຕອນເດັດ ຕອນກາງເວັນນີ້ຮ້ອນຕັບແຕກເລີຍແຫຼະ. ອັນນີ້ກາງຄືນ ດຽວເບິ່ງກ່ອນ ກາງຄືນ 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 22 22 ອົງສາເຊລຊຽສ ພີ່ນ້ອງເອີຍ 22 ເດ້ 21 ເດ້ ເຕັ້ນລົງແລ້ວ ກະໂອເຄຢູ່ 21 22 ປະມານນີ້ ກະຖືວ່າພໍໄປພໍມາເນາະ ບໍ່ຮ້ອນບໍ່ໜາວ ພໍດີເຢັນໆ ພີ່ນ້ອງເອີຍ. ຟັງເບິ່ງມື້ອື່ນນີ້ແຫຼະຊິແນວໃດ ກະຊິໄປຢ້ຽມຢາມຖາມຂ່າວເນາະ ຜູ້ໃດຢາກໃຫ້ໄປຢ້ຽມໃຜກະຄອມເມັນມາເດີ ຢູ່ໃຕ້ຄລິບ. ບ່າວຕຽງກະບໍ່ໄດ້ມາແຕ່ເຫິງແຫຼະ ຢູ່ເຊໂປນນີ້ ບໍ່ຮູ້ວ່າເປັນແນວໃດ ພີ່ນ້ອງເອີຍເນາະ. ບໍ່ຮູ້ວ່າມີເຂດໃດແດ່ທີ່ຕ້ອງການຄວາມຊ່ວຍເຫຼືອ ຫຼືວ່າຈັ່ງໃດ ກະຄອມເມັນມາ. ດຽວຊິຖາມເບິ່ງທີມງານອີກລອບ ເພາະວ່າຂຶ້ນມາກະຄ່ຳແລ້ວ ຍັງທັນໄດ້ຖາມເບິ່ງທີມງານຢູ່ ພີ່ນ້ອງເອີຍເນາະ. ກະໄປພ້າວມາພັງຫັ້ນແຫຼະ ຄືພີ່ນ້ອງຮູ້ແຫຼະ ບ່າວຕຽງກະເບິ່ງແມ່ ແມ່ກະບໍ່ຄ່ອຍສະບາຍ ປ່ວຍອ່ອນໆແອດໆ ກະເບິ່ງແມ່ນຳແດ່ ພໍ່ແມ່ພີ່ນ້ອງເອີຍເນາະ. ກະເບິ່ງກັນໄປ ເພາະວ່າທາງຕູ້ແມ່ລາວກະຄືພີ່ນ້ອງເຫັນນັ້ນແຫຼະ ຄ່ອນໆປ່ວຍ ຄ່ອນໆດີ ຄ່ອນໆນັ້ນຢູ່ ຈັກຊິວ່າແນວໃດ ຜູ້ເຖົ້າ ພີ່ນ້ອງເອີຍ. 58 59 ແລ້ວປີນີ້ເນາະ 59 ປີລະ ໃກ້ຊິຮອດ 60 ແລ້ວໄດ໋ ກະຖືວ່າກະເຖົ້າເຕີບຢູ່ ກະບໍ່ເຖິງວ່າເຖົ້າແຮງ 60 ປາຍນີ້ກະເລີ່ມ ເພິ່ນເອີ້ນວ່າຜູ້ເຖົ້າລະ ບ້ານເຮົາກະໄດ້ 60 ກວ່າໆຂຶ້ນໄປ ເອີ້ນແມ່ເຖົ້າແມ່ຍ່າລະ ຜູ້ສູງອາຍຸລະ ພີ່ນ້ອງເອີຍ. 40 50 ປີເອີ້ນຜູ້ໃຫຍ່ 60 ໄປແລ້ວຜູ້ເຖົ້າແລ້ວບາດນີ້ເນາະ. ເອົ້າ ມີແຕ່ແນວນັ້ນແຫຼະ ແນວໃດກະ ບ່າວຕຽງບໍ່ແນ່ໃຈວ່າຊິໄດ້ກັບໄວກັບຊ້າ ກະເບິ່ງອາການແມ່ກ່ອນເນາະ. ຈັ່ງໃດກະຂອບບຸນຂອບຄຸນເດີ ຂອບມຸກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທີ່ຕິດຕາມ ແລະກະຮັກແພງ ໃຫ້ກຳລັງໃຈໂດຍຕະຫຼອດມາ ພີ່ນ້ອງເອີຍເນາະ. ເບິ່ງໂຄສະນາໃຫ້ ເບິ່ງອີ່ຫຍັງໃຫ້ຕ່າງໆເນາະ ຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ໃຫ້ຢູ່ດີມີແຮງ ພ້ອມຄອບພ້ອມຄົວ ເດີນທາງໄປທາງໃດກໍຕະຫຼອດປອດໄພເນາະ. ເອົາ ສຳລັບມື້ນີ້ ບ່າວຕຽງຂໍໂຕຈົບຄລິບ ຫຼືວ່າຂໍໂຕລົງໄວ້ພຽງສ່ຳນີ້ກ່ອນເນາະ. ໄປພົບໄປພໍ້ກັນມື້ອື່ນ ຕື່ນມາແລ້ວມາລຸ້ນມາເບິ່ງນຳກັນວ່າເຮົາຊິໄປທາງໃດ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍ ສະບາຍດີເນາະ ບາຍບາຍ.